ໂຄງການກໍ່ສ້າງລະບົບຕາຂ່າຍໄຟຟ້າ 22/0.4 ກິໂລໂວນ ແລະ ຕິດຕັ້ງໝໍ້ແປງເຂົ້າເຂດດິນຈັດສັນພະນັກງານ ຈະໄດ້ຮັບການກໍ່ສ້າງໃນໄວໆນີ້. ພິທີເຊັນສັນຍາໂຄງການກໍ່ສ້າງຕາຂ່າຍໄຟຟ້າ 22/0.4 ກິໂລໂວນ ແລະ ຕິດຕັ້ງໝໍ້ແປງເຂົ້າເຂດດິນຈັດສັນພະນັກງານ ຂົງເຂດ ປກສ ປກສ ແລະ ຂົງເຂດການເມືອງ ແລະ ໂຄງການກໍ່ສ້າງຕາຂ່າຍໄຟຟ້າ 22/0.4 ກິໂລໂວນ ແລະ ຕິດຕັ້ງໝໍ້ແປງເຂົ້າເຂດຈັດສັນຂົງເຂດເສດຖະກິດ ແລະ ພະແນກແຜນການ ແລະ ການລົງທຶນແຂວງ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 2 ເມສາ 2025 ນີ້ ທີ່ຫ້ອງປະຊຸມຂອງພະແນກພະລັງງານ ແລະ ບໍ່ແຮ່ແຂວງຜົ້ງສາລີ, ໂດຍການເຂົ້າຮ່ວມຂອງທ່ານ ວິສອນ ເລົ່າເມົາ ຮອງເຈົ້າແຂວງແຂວງຜົ້ງສາລີ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ, ມີບັນດາທ່ານຫົວໜ້າ, ຮອງຫົວໜ້າພະແນກການທີ່ກ່ຽວຂ້ອງ, ຕະຫຼອດຮອດບໍລິສັດຜູ້ຮັບເໝົາເຂົ້າຮ່ວມ. ໂຄງການກໍ່ສ້າງຕາຂ່າຍໄຟຟ້າ 22/0.4 ກິໂລໂວນ ແລະ ຕິດຕັ້ງໝໍ້ແປງເຂົ້າເຂດຈັດສັນພະນັກງານ ຂົງເຂດ ປກສ ປກສ ແລະ ຂົງເຂດການເມືອງ, ຜູ້ຮັບເໝົາຈະໄດ້ກໍ່ສ້າງຕາຂ່າຍໄຟຟ້າ 22 ກິໂລໂວນ, ມີບໍລິມາດ 2,748 ກິໂລແມັດ, ກໍ່ສ້າງຕາຂ່າຍໄຟຟ້າ 0.4 ກິໂລໂວນ, ມີບໍລິມາດ 14,373 ກິໂລແມັດ, ຕິດຕັ້ງໝໍ້ແປງໄຟຟ້າຈຳນວນຫົກຊຸດ, ເຊິ່ງມີມູນຄ່າທັງໝົດໃນການກໍ່ສ້າງຕາຂ່າຍໄຟຟ້າ 22/0.4 ກິໂລໂວນ ແລະ ຕິດຕັ້ງໝໍ້ແປງໄຟຟ້າແມ່ນ 9 ຕື້ 600 ລ້ານກວ່າກີບ. ໃນນີ້ລວມມູນຄ່າຄຸ້ມຄອງໂຄງການ 21,104,667 ກີບ. ສຳລັບໂຄງການກໍ່ສ້າງຕາຂ່າຍໄຟຟ້າ 22/0.4 ກິໂລໂວນ ແລະ ຕິດຕັ້ງໝໍ້ແປງເຂົ້າເຂດຈັດສັນຂົງເຂດເສດຖະກິດ ແລະ ພະແນກແຜນການ ແລະ ການລົງທຶນ ແມ່ນຜູ້ຮັບເໝົາຈະໄດ້ກໍ່ສ້າງຕາຂ່າຍໄຟຟ້າ 22 ກິໂລໂວນ, ມີບໍລິມາດ 3,665 ກິໂລແມັດ, ກໍ່ສ້າງຕາຂ່າຍໄຟຟ້າ 0.4 ກິໂລໂວນ, ມີບໍລິມາດ 8,570 ກິໂລແມັດ, ພາກຕິດຕັ້ງໝໍ້ແປງໄຟຟ້າຈຳນວນສອງຊຸດ, ເຊິ່ງມີມູນຄ່າທັງໝົດໃນການກໍ່ສ້າງຕາຂ່າຍໄຟຟ້າ 22/0.4 ກິໂລໂວນ ແລະ ຕິດຕັ້ງໝໍ້ແປງໄຟຟ້າແມ່ນ 5 ຕື້ 60 ລ້ານກວ່າກີບ. ໃນນີ້ລວມມູນຄ່າຄຸ້ມຄອງໂຄງການ 20,716,667 ກີບ, ເຊິ່ງທັງສອງໂຄງການແມ່ນບໍລິສັດເພັງດວງຊາຍກໍ່ສ້າງລະບົບຕາຂ່າຍໄຟຟ້າທົ່ວໄປຈຳກັດຜູ້ດຽວ ເປັນຜູ້ຮັບເໝົາໃນການກໍ່ສ້າງ ແລະ ຈະເລີ່ມລົງມືກໍ່ສ້າງນັບແຕ່ມື້ລົງລາຍເຊັນສັນຍາເປັນຕົ້ນໄປ ແລະ ຈະໃຊ້ເວລາໃນການກໍ່ສ້າງໃຫ້ສຳເລັດ 100% ທັງໝົດ 12 ເດືອນ ຫຼືວ່າ 1 ປີ. ຈາກນັ້ນກໍໄດ້ເຂົ້າຮ່ວມລົງນາມເຊັນສັນຍາຮ່ວມກັນ ຕາງໜ້າເຈົ້າຂອງໂຄງການ ເຊັນໂດຍທ່ານ ເຢັນໄຊ ດວງພະຈັນ ຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງ, ຕາງໜ້າຜູ້ຮັບເໝົາ ເຊັນໂດຍທ່ານ ຈັນເພັງ ຍິນສົມບັດ ຜູ້ອຳນວຍການບໍລິສັດເພັງດວງຊາຍກໍ່ສ້າງລະບົບຕາຂ່າຍໄຟຟ້າທົ່ວໄປຈຳກັດຜູ້ດຽວ, ຕາງໜ້າພະແນກແຜນການ ແລະ ການລົງທຶນ ເຊັນໂດຍທ່ານ ທອງສຸກ ເປົາສຸດີ ຫົວໜ້າພະແນກແຜນການ ແລະ ການລົງທຶນແຂວງ ແລະ ຕາງໜ້າອົງການປົກຄອງເມືອງບຸນເໜືອ ເຊັນໂດຍທ່ານ ຄຳສຸວົງ ຮອງເຈົ້າເມືອງເມືອງບຸນເໜືອ, ໂດຍຊອກໜ້າຈາກທ່ານ ວິສອນ ເລົ່າເມົາ ຮອງເຈົ້າແຂວງແຂວງຜົ້ງສາລີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ.